ນີ້ ໄດ້ອັນແກງເສື້ອແລ້ວທຸກຄົນເອີຍ ນີ້ ນີ້ ເຫັດເປາະ ພໍດີກິນເລີຍນີ້. ສະບາຍດີຍາມມື້ເຊົ້າບັດນີ້ ຍິນດີຕ້ອນຮັບເຂົ້າສູ່ການມາປ່າຊຸມເຮົາ. ແຕ່ວ່າມາປ່າຄັ້ງນີ້ກະໂອເຄຢູ່ ມື້ຄືນນີ້ຕາຕູບໜ້ອຍໜຶ່ງ ມື້ຄືນນີ້ກິນແຕ່ກ້ວຍຊາ. ເອົ້າ ນັ້ນເລີຍກໍຕາມໄປຫາຍາມເບັດກ່ອນບັດນີ້ ຖ້າມີໄດ້ກໍມີອັນສຳຮອງຢູ່ ນັ້ນຄືກະປູແດງບັດນີ້ເຮົາ. ເອົ້າ ອັນນັ້ນມື້ເຊົ້າ ຕາມສະບາຍຊະ. ນີ້ ເນົ່າແລ້ວ ແມ່ນປາສິບເບັດນະ. ຄືເອັນລະ ໝານເນາະ. ນີ້ ໄດ້ແລ້ວ. ຕາຍແລ້ວ ມື້ຄືນນີ້ມີແຕ່ຢາມມັນ. ເອົາແລ້ວ ມື້ຄືນບໍ່ໄດ້ມາກ້ານເນາະ. ກະປູກິນມັນ. ໂອ້ ມີຢູ່ໃນປ່າຊະນີ້ເນາະ. ມີຢູ່. ອ້າວ ວ່າ ແມ່ນແຫຼະ ປາມື້ຄືນນີ້ກະ ໂຕປາດຸກນັ້ນແມ່ນແຫຼະເນາະ ມັນຖືກໄປນະ. ຫຶ ນີ້ ໂຕນີ້ ເຮີ້ຍ ນີ້. ນີ້ ຄຸບເອົາ ນີ້ ນີ້ແຫຼະຂອງກິນເຮົາ ກະປູແດງ ໜ້າເຫັດນະ. ຈາກມື້ວານນີ້ກະແບບກະຕຸ້ມກະຕິ້ມນະ ກະຕຸ້ມຊ່ຳນີ້ວານນີ້ ມື້ນີ້ນະ ໂອ້ ຄັກເລີຍນີ້. ນີ້ ໄດ້ອັນແກງເສື້ອແລ້ວທຸກຄົນເອີຍ ນີ້ ນີ້ ເຫັດເປາະ ພໍດີກິນເລີຍນີ້ ນີ້ ໂອ້ຍ ອັນກິນເກີດ ອັນກິນກໍຢູ່ຄ່ຳມານອນ ພໍດີແກງແຊບເນາະ. ເຫັດໄປເລີຍ ເຫັດເປາະເດ້ ມັນເປັນເປາະ ນີ້ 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 ແຕ່ບ້ານເຮົາເອີ້ນເຫັດເປາະ. ເປາະເອີ້ນນະ. ແຕ່ພີ່ນ້ອງຊາວໄທເອີ້ນ ຈັກເອີ້ນເຫັດພີເລີ ມີຮູ້ຈັກ ອັນຜູ້ເລີຮູ້ຈັກກໍຄອມເມັນມາເດີ ພີ່ນ້ອງທາງໄທເອີ້ນເຫັດພີເລີ ຖ້າເຮົາຈະເອີ້ນເຫັດເປາະ ນີ້ ພຽບ. ມື້ຄືນນີ້ກ້ານຫ້ວຍເລີ ກຳມະການຢູ່ນີ້ແຫຼະ ຄືນນີ້ກະເອົານີ້ເລີຍ ຫ້ວຍເລີກໍໄດ້. ອີ່ມແລ້ວ ແຕ່ເຮົາຫ່າງອົນ ແກງໃສ່ປາ ປາເຂັງ ປາເຂັງໃຫຍ່ລອຍ ປາເຂັງນະ ອັນເອົາມາແຕ່ໃດປາເຂັງນີ້ນະ ບໍ່ ຖ້າເພີ່ມຖືກໂຕງ ຖືກໂຕງ. ໝົດ. ເດ້ ຮຽບຮ້ອຍ. ມອບໃຫ້ເຊຟບັດ. ເຊຟເພິ່ນນະ ເຈົ້ານາຍ ອັນເພິ່ນຊິແກງໃສ່ປາ. ເຂົ້ານີ້ຄືຊິຫຼາຍເນາະ ເຂົ້ານີ້ເນາະ. ຫຼາຍ. ມື້ຄືນນີ້ທຸກຄົນຫຼັບຝັນດີມື້ຄືນນີ້ ຄັກປານຫຍັງ. ຫຼັບສະບາຍດີ ເປັນເລື່ອງເລີຍ. ອັນຊອຍຫາເຂົ້າເຮົາຄັກເນາະ. ເດມາເລີຍເດີ. ອັນນີ້ປະສົງ. ອັນນີ້ປະສົງໄດ໋ ມາເຂົ້າກໍໄດ້ ຊອຍເຂົ້າກໍໄດ້ ເຮັດກະຊ້ຳຫຼັງເຮັດກໍໄດ້. ຫອມຢູ່ປາແດກນີ້. ນີ້ຄືອາຫານເຊົ້າສຳລັບເຮົານະ. ປ່າແຖວນີ້ນີ້ມີນົກຫຼາຍຢູ່ໃດ໋ ນົກແຂກ ອັນສີຂຽວໆນະ ແລ້ວກໍມີອັນນ່າ ຖາມເຂົາເຈົ້າໄຮ່ແຖວໆນີ້ນະ ມີຟານພ້ອມ ແລ້ວກໍມີໝູປ່ານຳແດ່ນະ ເຂົາເຈົ້າເຫັນຢູ່ ແຕ່ເຮົາໄປໄດ້ມັນ. ໃຊ່ ນີ້ເວີຍ ນີ້ ນີ້ແຫຼະຂອງກິນເຮົາ. ປານີ້ກໍລະດັບໄຊໂລນະ ຄັນມັນຈະກິນປານີ້ໄດ້ນະ ກັບແຂນເຮົານີ້ກໍກິນໄດ້ເລີຍນະ. ໃສ່ກະປູນະ ອັນນີ້ນະປະ ອັນນີ້ນະ ຖິ້ມເລີຍຕົວນີ້ ປູລອຍນ້ຳ. ມັນເນົ່າເດ້ ຄືຊິຫອມແລ້ວເນາະ. ເອົາໄວ້ເຊື່ອເບື້ອງຫຼັງຕົວນີ້ນະ. ປູແມ່ໄຂ່ເລີຍ. ເປີດເບິ່ງດູ ຈີກເບິ່ງດູໄຂ່ມັນ. ໂອເຄເນາະ ປີ້ງເນາະ ຄັກໆ ຈີ່ ດຽວເຮົາຖ້າ ຄືບໍ່ເອົາກະປູໃສ່ນີ້ວະ? ມື້ນີ້ເຮົາຊິແກງແດ່ເດີທຸກຄົນເດີ ແກງແດ່ ແລ້ວກະຈີ່ແດ່ ເພາະມັນຫຼາຍ. ເອົາໄດ້ ປູນີ້ ໄຟເບົາໆນະ ໄຟກໍໄດ້. ອັນນີ້ກໍບຶງ ອັນນີ້ຮູທີໜຶ່ງ ອັນນີ້ໄປຂຸດເອົາໄມ່ໄດ້ບໍ່ວະ? ໄດ້ນະ ຄັນມີເສມ ແຕ່ຄັນເອົາຜາໄມ່ໄດ້ ມັນເລິກ ມັນຊິດັກລົງ. ເອີ ເຂົ້າຫັ້ນ ເອີ ຜູ້ນີ້ຢູ່ນີ້ ຜູ້ທີສອງຢູ່ນີ້ ຜູ້ທີສອງອັນນີ້ ຜູ້ທີສາມອັນນີ້ ຜູ້ທີສາມຢູ່ນີ້ ມັນດັກລົງ. ເຮົາຍັງມີເສມ ຄັນມີເສມນີ້ເອົາໄດ້ນະ. ຮູບຶງນີ້ ຊ່ວງນີ້ນີ້ ຍາມເດືອນ 11 ນະ ອັນນີ້ເດືອນ 10 ຄ່ອຍ ເດືອນ 11 ກໍກົ້ນມັນຈະຕົງ ແລະກິນແຊບນະ. ບາງຄົນກໍມີມັກ ກໍມີເປັນເຝີ ແຕ່ວ່າຂ້ອຍແຊບແມງມຸມ ຫຼືບຶງ. ໄດ້ ໂອເຄບໍ່? ຫຶ? ໄດ້ລະ ຄືຍັງໜ້ອຍໜຶ່ງເນາະ ໜ້ອຍໜຶ່ງ ຍັງໜ້ອຍໜຶ່ງ. ສະປູແດງນີ້ຫາຈົກເອົາຍາມນີ້ນີ້ໂອເຄເດ້. ໂອ້ ເລິກຂະໜາດເລີຍ. ເລິກບໍ່? ເລິກຍາມ ຂຸດເອົາຄັກ ແຊບ ມັນ ອັນນີ້ຄືກະປູແດງນະ ແຊບທຸກຄົນເດີ. ຖ້າວ່າເພີເລີມີນະ ມາເຮັດກິນແຊບ. ອາຫານບ້ານໆເຮົານີ້ແຫຼະ ຈະແຊບສຸດໆເລີຍ ແຊບກວ່າອາຫານພັດຕາຄານ. ເວົ້າໂຍະເຈີເຈົ້າຂອງ ຜູ້ເຈົ້າບໍ່ໄດ້ເຄີຍກິນ ບໍ່ເຄີຍເອົາພັດຕາຄານ. ເອົາ ເບິດບໍ່? ເອົາ ໂອເຄບໍ່? ເອົາເລີຍ ດຽວແປັບໜຶ່ງ ກຳລັງຕົວນີ້ມັນສຸກຄັກ. ມື້ນີ້ເຮົາຊິໄປກິນເຂົ້າຢູ່ອັນນ່າ ຢູ່ແກ່ງ ຢູ່ກາງແກ່ງ ຢູ່ຂີ້ຫີນໂງ່ນຫີນ ແບບເຮົາຈະໄດ້ອາລົມແບບວ່າກິນເຂົ້າພ້ອມ ຊົມວິວໄປນຳ ຊົມນ້ຳໄຫຼໄປນຳ. ເດ້ ໂອ້ ຕົງນີ້ເລີຍເນາະ ແจ๋ວ. ເຂົ້າເສື້ອກະຊາມແລ້ວເດ້ ເອົາເສື້ອເລີຍ ເອົາເລີຍ ນີ້ ຮ້ອຍ. ນີ້ ເອົາ ລ້ອມວົງບາດນີ້. ມາ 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 ເຂົ້າເດ້. ມື້ນີ້ນີ້ການກິນເຂົ້າເຮົານະ ຢູ່ເກາະ ເກາະຂີ້ຫີນນະ. ອັນນີ້ກໍເປັນສາຍນ້ຳທີ່ອັນນັ້ນ ຄ່ອຍເຮົາເບິ່ງທຳອິດຫັ້ນແຫຼະ. ອັນນີ້ເປັນສາຍນ້ຳເນາະ ສາຍນ້ຳປຸບ ໄຫຼມັນເທິງໆພຸ້ນແຫຼະ ແລ້ວມັນເທິງປຸບ ບັດນີ້ນ້ຳນະປຸບ ມັນກໍໄຫຼມານີ້ ນີ້ໄຫຼກ້ຽວມານີ້ ລົງພຸ້ນ. ເອົາ ໂອ້ ອາຫານເຮົານີ້ຫຼາກຫຼາຍເນາະ ສອງຢ່າງ ສອງເມນູ ໂອເຄເດ້ເນາະ. ເອົາ ອັນນີ້ເຫັດເປາະເດີ ລອງມາກ່ອນ ເຫັດເປາະ ເພິ່ນກໍໄດ້ໄປກິນເຫັດເປາະ. ງ່າຍແທ້ນະ ຄັກເລີຍ ເຫັດໄລ່ ເຫັດໄລ່. ໂອ້ ບັນຍາກາດມັນຍັງຄັກເນາະ. ໂອ້ ຄັກ. ປາເຄັງນ້ອຍນີ້ ພໍດີ ພໍດີແຊບນະ. ຕົ້ມຈ້ຳແຈ່ວ ນີ້ ກິນໃຫ້ໝົດເດີ ກິນໃຫ້ໝົດເລີຍ ຕ້ອງຫ່ວງເນາະ. ອັນນີ້ມັນກະໂຕມັນນີ້ ແຊບໆ. ບໍ່ໄດ້ກິນກະປູໃຫຍ່ໆຄືໝູ່ນະ. ໄດ້ ທີມງານເຮົາ ອາບນ້ຳມື້ເຊົ້າ. ໂອເຄ ມື້ນີ້ນີ້ກິນເຂົ້າຄັກມື້ນີ້ ເພາະວ່າເຮົາກິນຢູ່ກາງເກາະ ເກາະນ້ອຍໆດອກ ເປັນຫີນ ແລ້ວເຮົາກິນເຂົ້າຢູ່ນີ້ ເຮົາໄດ້ແບບຟີລແບບໄດ້ຍິນສຽງນ້ຳໄຫຼ ແລ້ວກໍກິນເຂົ້ານະ. ລົດບຸກແມ່ນລົດຊຸມເຮົາໄດ໋ ລົດບຸກນີ້. ເອົາ ເອົາ ໄປເລີຍ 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 ຕ້ອງຫ່ວງນະ ໄປ. ມື້ນີ້ນີ້ເຮົາຢ້ານມັນຄາໝ່ອງນີ້ ແຕ່ວ່າຄາກໍບໍ່ເປັນຫຍັງ ຫາມ ເອົາເລີຍ ເອົາເລີຍ ໂອ້ ນີ້ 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 ໂອ້ ແມງຄັບ ແມງຄັບ ແມງຄັບ. ເອົາ ນີ້ ຍາມນີ້ກໍຫຼາຍເຕີບແລ້ວ ຍາມນີ້ເນາະ. ຍາມນີ້ມັນໄຂ່ແລ້ວຕິນີ້ ໄຂ່ແລ້ວ ໄຂ່ແລ້ວນີ້ ຍາມນີ້ ນີ້ ແມງຄັບນີ້ ຖ້າວ່າໄຂ່ແລ້ວນະ ຖ້າວ່າມັນໄຂ່ແລ້ວມັນກໍຕາຍເດ້ ເພາະວ່າອາຍຸມັນກໍປະມານ 3-4 ເດືອນ. ອັນນີ້ໂຕຜູ້ ນີ້ໂຕແມ່ ໂຕຜູ້ຈະນ້ອຍກວ່າໂຕແມ່ເດ້ທຸກຄົນ ນີ້. ເອົາ ໂອເຄ ບັດນີ້ ເມືອກ່ອນບັດນີ້. ນີ້ຄືວິຖີຊີວິດຊາວບ້ານ ທີ່ເຮົາຫາກິນເຂົ້າປ່າມື້ນີ້ ກິນແບບງ່າຍໆ ສະບາຍໆ. ເຮົາເດີນທາງເມືອບ້ານກ່ອນ ຕອນນີ້ຫ່າງຈາກບ້ານກໍປະມານ 10 ກິໂລ ແລ້ວກໍເຮົາມີແຜນທີ່ຈະໄປຕ່າງແຂວງທຸກຄົນ. ເອົາ ລໍຖ້າຕິດຕາມວ່າແຂວງເລີ. ໂອເຄ ໄປກ່ອນພີ່ນ້ອງ. ອັນນີ້ຄືຊ່ອງທີສອງເດີທຸກຄົນເດີ ເຮົາຈະຜິດວ່າເຂົາໂຫຼດວິດີໂອມາ. ໄປກ່ອນພີ່ນ້ອງເອີຍ ບາຍບາຍ. ເມືອຫາຈີ້ແມງຄັບກັນກ່ອນບັດນີ້.